ຊ່າງນວດໃຫ້ລູກຄ້າ ລູກຄ້ານວດໃຫ້ຊ່າງ ຄັກ. ຈັ່ງໃດເຈົ້າກໍນອນ ຂ້ອຍກໍບີບໃຫ້. ເພິ່ນວ່າ ອັນນີ້ລະວ່າ ເອົ້າ ອັນ ໂອ້ຍ ມື້ນັ້ນຂ້ອຍເຈັບ ແລ້ວເພິ່ນນວດໃຫ້ຂ້ອຍໜ້ອຍດຽວ ຂ້ອຍບໍ່ທັນໄດ້ ນວດໃຫ້ຂ້ອຍອີກກ່ອນ ຂ້ອຍຊິຕາຍແລ້ວ ຂ້ອຍວ່າຊີ້ແຫຼະ. ເມື່ອປານນັ້ນ ຂ້ອຍໄປໃຫ້ຫຼານຂ້ອຍຢຽບຫຼັງໃຫ້ອີກໄດ໋. ເສັ້ນຕົວນີ້ ຕອນຂ້ອຍໄປຮຽນນະ ຂ້ອຍໄປນວດ ຂ້ອຍນວດບໍ່ໄດ້ ຂ້ອຍນັ່ງບໍ່ໄດ້ ຂ້ອຍນັ່ງເຮັດວຽກຫຼາຍແລ້ວ ຂ້ອຍເປັນແນວນີ້ແຫຼະ. ອັນນີ້ນາງຫຼິ້ນໂທລະສັບຫຼາຍ. ໂທລະສັບບໍ່ປານໃດດອກ. ແຂນເບື້ອງຂວານີ້ຈົນຈ່ອງ ຕູດໂທລະສັບ. ຈະໄປຟັງ ໄປນວດໃຫ້ເອື້ອຍຂ້ອຍ. ຈະໄປຟັງຄລິບໄລຟ໌ສົດເຂົາເດີ ຄລິບຕົວນັ້ນຫາ. ເຈັບບໍ່? ຂ້ອຍເຄີຍນວດໃຫ້ໝູ່ຂ້ອຍ ແລ້ວມັນເປັນເສັ້ນແນວນີ້ແຫຼະ ແລ້ວມັນດັງກອດບາດໜຶ່ງ ໂອະ ມັນຮ້ອງຂຶ້ນ ແລ້ວມັນເຊົາເລີຍ. ເຈັບຢູ່ໝ່ອງເຈົ້າຈັບມື້ກີ້ນີ້ໜ້ອຍໜຶ່ງ ຢູ່ແຖວນັ້ນແຫຼະ ເອີ ເທົ່ານັ້ນແຫຼະ. ມັນຊິເຂົ້າສະບັດແລ້ວນີ້. ມັນເຂົ້າບໍ່ແຮງແລ້ວ ມັນເຈັບແຕ່ມັນຊາແລ້ວ. ຕາຍ. ຈົນອອກແລ້ວ. ຂ້ອຍສ່ຽນໄປສ່ຽນມາມື້ນັ້ນແຫຼະມັນອອກ. ໝູ່ຂ້ອຍກໍເຈັບແບບ ມັນເຂົ້າສະບັບນະຫຼາຍເທື່ອແລ້ວ. ເອີ ໝ່ອງນັ້ນແຫຼະ ເຈັບຄືຊ້ຳເນົ່າ ເຈັບຄືຖືກໄມ້ຄ້ອນຕີນີ້. ຜິດທ່ານຳຮັດກາຍບໍ່ມື້ນະ? ແມ່ນ. ຊິຕາຍນຳຮັດກາຍ. ເອີ ຊຸດໜຶ່ງເຂົາຈົນໄດ້ໄປຫົ່ມ. ຂ້ອຍກໍເຫັນນ້ອງຂ້ອຍຢູ່ເຮືອນ ກໍອອກກຳລັງກາຍຊິຈ່ອຍ ຂ້ອຍຫຼຽວເບິ່ງຂາເພິ່ນຫັ້ນທໍ່ກັນກັບໂຕຫຼານຢູ່ເຮືອນ. ປີໃດຊິຈ່ອຍ. ແລ້ວບັດນີ້ຂ້ອຍເຮັດນັ້ນກິນ ໂອ້ຍ ບໍ່ຈ່ອຍຍ້ອນກໍໂຕນີ້ແຫຼະ ເຮັດຂອງຢູ່ຂອງກິນ ອ້າວ ຜິດອີກ ອັນນີ້ກໍດີ. ຕ້ອງໄດ້ຫ້າມຕົວເອງແຫຼະ ເຮັດກັບຕັກໄວ້ກິນມື້ອື່ນເຊົ້າ ອົດໄດ້. ຕະກີ້ກໍເຮັດແນວນັ້ນແຫຼະ ເບິ່ງເມົາເບຍວ່າຊິຕາຍ ຍັງບໍ່ກິນເຂົ້າ. ແຮງຢູ່ຫວາ? ເອີ ມັນຄາຍ. ຂ້ອຍບອກເອື້ອຍຂ້ອຍວ່າ ເວລາຂ້ອຍນວດແລ້ວເຈົ້າຢ່າຮ້ອງ ເຈົ້າຢ່າຊິວ່າພໍ ພໍເດີ. ໃຫ້ມັນຄາຍເບິດກ່ອນແລ້ວຈຶ່ງບອກພໍ. ເພິ່ນຫັ້ນນັ່ງຢູ່ກໍຈົນແບບຄວາມເສັ້ນຂຶ້ນແຮງ ນ້ຳຕາຈົນໄຫຼຫັ້ນນະ. ບາງຄົນຫາເຈັບແບບນີ້ ເຂົາໃຫ້ເຈົ້າເຊົາບີບເດ້ ແຕ່ວ່າມັນຕ້ອງເຈັບແບບນີ້ມັນຈຶ່ງເຊົາ. ບໍ່ ເຮົາຄ່ອຍຮີດ ແຕ່ບໍ່ໄດ້ຮີດໜັກຫັ້ນນະ ຄ່ອຍຮີດເອົາແຕ່ພີ້ ເພາະວ່າມັນເສັ້ນອັນນີ້ວ່າແຂງໆ ຂ້ອຍຫັ້ນເສັ້ນອັນນີ້ແຂງນີ້ແບບນີ້ ດຽວຂ້ອຍຈະຂູດໃຫ້. ຍັງແຕກຂາດໆ ເລີ່ມຊິອອກເບິດແລ້ວ ເບິ່ງ. ຈົນອັນນັ້ນເຈັບເບິດແຂນບາດນີ້ ຈົນອັນນັ້ນໄປຈົນບໍ່ຂຶ້ນ ຈົນບໍ່ຂຶ້ນ ຈັກໄປເຮັດຜິດລັອກແລ້ວນະແບບ. ມັນກໍຊິແມ່ນຢູ່ເນາະ ລູກຄ້າຫຼາຍຈົນໄດ້ນວດເອົາ. ລູກຄ້າໜ້ອຍ ລູກຄ້າໜ້ອຍນະຕິ ນອນຈົນຜິດລັອກ ນອນພິກນີ້ແຫຼະ ພິກແລ້ວຜິດລັອກ ນອນແລ້ວມັນຜິດລັອກ ບໍ່ແມ່ນວ່າລູກຄ້າຫຼາຍ ນອນຜິດກະໂຕ ຜິດລັອກ ນີ້ໜູມັນຊິວ່າເດ້ເນາະ. ໂອ້ຍ ນອນຈົນກະດູກພິກລັອກ. ຢ້ານແຕ່ເພິ່ນຊິເຈັບຮອຍມືຫັ້ນແຫຼະ. ເຈັບດອກ. ເບື້ອງນີ້ເດ້ ເບື້ອງນີ້ທຳມະດາ ເຈັບໜ້ອຍໜຶ່ງແລ້ວນີ້ ກໍມີແຮງຢູ່ບີບ. ເອົາ ເອື້ອຍສາ ເຈັບເສັ້ນແຮງ ຂ້ອຍຊິໄປນວດກ່ອນ. ມື້ກ່ອນນີ້ຂ້ອຍກໍໄປນວດ ເຈົ້ານວດຄັນບໍ່ນະຫັ້ນນະ ມັນກໍບໍ່ລົງໃດ໋. ລາວບໍ່ເຈັບ. ລາວເຈັບ ແຕ່ຄວາມໝາຍຄືເຂົາເຈົ້າເອົາເສັ້ນລາວບໍ່ເຖິງຫັ້ນນະ ເຈົ້າເຂົ້າໃຈບໍ່? ແຮງມັນບໍ່ຮອດ. ນັ້ນແຫຼະ ຄັນນວດບໍ່ເຈັບຫັ້ນແຫຼະ ນວດມັນຕ້ອງເຈັບໜ້ອຍໜຶ່ງ. ຄົນເຈັບ ໂອ້ຍ ເຊົາ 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 ບາງຄົນນະ. ເອີ ຂ້ອຍຄືຮ້າຍເອື້ອຍຂ້ອຍຕະຫຼອດ. ມັນເປັນແນວນັ້ນ ເຈົ້າບໍ່ຕ້ອງເອີ້ນເຂົາມາເດີ ເຈົ້າໄປຮັບຈ້າງເສຍເງິນໄປຊະ. ເຈັບ. ສ່ຳແຮງຊາດິດກໍເຈັບປານໃດຫັ້ນ ຊັ້ນຍິ່ງມັນມື. ບໍ່ແມ່ນຫຍັງ ມັນຖືກເສັ້ນຫັ້ນນະ. ເບິ່ງອັນນີ້ເຈົ້ານີ້. ແຖວນັ້ນນະມີແຮງ ມີແຮງ. ມັນເຈັບຢູ່ ແຕ່ວ່າມີແຮງ. ລູກຄ້ານວດໃຫ້ຊ່າງ. ເຈົ້າກໍວ່າບໍ່ແມ່ນ ຊິຮັບສະໝັກອັນໝໍນວດ ແລ້ວກໍເລີຍລອງກ່ອນ. ດຽວຊິເປີດຄອດ ຊິເປີດອັນນວດເດີ ຕົວນີ້ມານວດວັນເສົາວັນອາທິດນະ ມີລູກຄ້າແລ້ວຈຶ່ງມາ ເລີຍໂທຫາ. ເຈົ້າຕ້ອງໄປຟື້ນ ເຈົ້າຕ້ອງໄປຮື້ຟື້ນອັນນັ້ນເຈົ້າໃໝ່ ບົດຮຽນເຈົ້າໃໝ່. ມັນເຈັບແສບໆເທົ່ານັ້ນແຫຼະ. ແສບໆ ເອັນເຂົ້າເອື້ອງ. ພໍ ພໍ ມາ. ພໍຫວາ?